ພໍດີເລີຍພີ່ນ້ອງ FC ມື້ນີ້ກໍໄດ້ເນາະ ມາຖາມໄຖ່ທາງນ້ອງໝາຍເພິ່ນ ດັ່ງທີ່ເຮົາອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ ໃນເລື່ອງເຮືອນຊານລານແປ້ນເນາະ FC ເພິ່ນກໍວ່າ ບໍ່ຈິດເອີຍ ວ່າຊັ້ນ ພາວະນາໃຫ້ກັບຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍແດ່ເດີ ວ່າຊັ້ນຫັ້ນນະ ພີ່ນ້ອງເອີຍ. ບໍ່ຈິດເອງກໍຈັກຊິວ່າຈັ່ງໃດເນາະ ເອົ້າ ມີແຕ່ວ່າເບິ່ງເອົາຕາມທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນເລີຍ ພີ່ນ້ອງເອີຍ ວ່າອີ່ຫຍັງແດ່ ມີຫຍັງແດ່ ອັນນີ້ກໍຮູ້ສຶກວ່າໂລ່ງໂຈ້ງເນາະ ບໍ່ມີຫຍັງ ບ່ອນໄວ້ເຄື່ອງໄວ້ຂອງຫັ້ນແຫຼະ ກະພໍດີເລີຍ ພີ່ນ້ອງ FC ເນາະ ທາງບໍ່ຈິດບັດເຫັນທາງຄອມເມັນເນາະ ຂອງທາງພໍ່ແມ່ພີ່ນ້ອງ FC ເພິ່ນໃຫ້ເຮັດເນາະ ແບບດຽວກັນກັບທາງສາວລຳເພັນ. ເຈົ້າເຄີຍເບິ່ງຢູ່ບໍ່ ສາວລຳເພັນຢູ່ເໜືອ? ບໍ່ເຄີຍ. ບໍ່ເຄີຍເນາະ. ສາວລຳເພັນຄົນຂະຫຍັນ ພີ່ນ້ອງເອີຍເນາະ ດຸໝັ່ນປູກຜັກປູກໝີ່. ໂດຍ ພໍ່ແມ່ພີ່ນ້ອງ FC ຈັ່ງໃດກໍກັບທັກທາຍສະບາຍດີ FC ທຸກໆທ່ານເດີ. ພົບພໍ້ກັບບໍ່ຈິດຄືເກົ່າອີກເຊັ່ນເຄີຍ. ມື້ນີ້ວັນນີ້ທາງບໍ່ຈິດເອງຢູ່ທີ່ເຮືອນຂອງນ້ອງໝາຍເພິ່ນເນາະ. ບັນຍາກາດຮ້ອນເດ້ພີ່ນ້ອງເອີຍເນາະ ຮ້ອນແດດຮ້ອນນາຍ ນັ່ງອູ່ເນາະ ນ້ອງໝາຍກໍໄດ້. ໂດຍ. ເອົາ ນ້ອງໝາຍ ເອົາ ສະບາຍດີ. ເອົາ ອ້າຍຂໍເຫື່ອຂໍແຮງແດ່ບາດໜຶ່ງ. ບໍ່ປູກໍຢ່າສາດ ບໍ່ປູ ພໍ່ປູກໍຢ່າ. ໄປຫັ້ນແລ້ວ ມາພີ້ ມາພີ້. ໄປຫັ້ນແລ້ວລູກນະ ບໍ່ເປັນຫຍັງດອກ. ໄປຫັ້ນກ່ອນ. ຢູ່ໃກ້ໆ ບໍ່ໄດ້ໄປໃສດອກນີ້ ນີ້ ນີ້ ເອົາຕັ້ງພີ້ ຕັ້ງນັ່ງຢູ່ຮົ່ມນີ້ ຮົ່ມຕົວນີ້ ມັນຊິໂອເຄເດ້ ເກັບໄວ້ກ່ອນເນາະ ຕົວນີ້. ບ່ອນໄວ້ເຄື່ອງຂອງບໍ່ນີ້? ໂດຍ. ບໍ່ມີບ່ອນວາງເນາະ ພໍ່ແມ່ພີ່ນ້ອງເອີຍ ມີບ່ອນວາງ. ໂອ້ ທ້າວນິວ ທ້າວຂີ້ດື້ ເຈົ້າຢ່າຂີ້ດື້ເດີ ງອມໆແງມໆຢູ່ ແມ່ເພິ່ນກໍໄດ້ເນາະ. ເອົາມາ ເອົາພີ້ມາ ມາ ມາພີ້ ມາ. FC ເພິ່ນວ່າຍ້າຍຕຽງນີ້ມານັ່ງຢູ່ຮົ່ມເປັນຫຍັງວ່າຊັ້ນ. ຄັນເຮົາຊິຕັ້ງໄວ້ຫັ້ນມັນກະແດດຊື່ໆ ພີ່ນ້ອງເອີຍເນາະ. ນັ້ນມັນກະຮົ່ມເຢັນເດ້ບາດນີ້ເນາະ. ອັນກວບເພິ່ນເດ້ນີ້ເນາະ ໄວ້ຂອງເພິ່ນ. ໂອ້ຍເນາະ ຫາກະອອກມາແຕ່ກິນເຝີ ພີ່ນ້ອງເອີຍ ຂອງກິນນີ້ເນາະ. ບໍ່ໄດ້ຈັກຊິກິນມາສັ່ງ ພາກັນກິນເຂົ້າໄດ້ນີ້ກັບລູກ. ຍັງ. ບໍ່ມີແນວກິນ ຫຼືວ່າຍັງບໍ່ທັນຢາກ? ຍັງບໍ່ທັນຢາກ. ຍັງບໍ່ທັນຢາກຕິ. ທ້າວນິວເອີຍເນາະ ໃຊ້ສາທາງອັນນັ້ນເດ້ ທາງນ້ອງເດ້. ນ້ອງຢູ່ນຳພໍ່. ຫາຍຊ່ວງແລ້ວບໍ່ພໍ່ນະ? ຍັງ. ຍັງບໍ່ທັນຊ່ວງຢູ່. ໂດຍ. ຍັງເມົາຄ້າງຢູ່ເນາະ. ເອົາເນາະ ອັນນີ້ກໍໄດ້. ຕິບເຂົ້າຕິບນ້ຳນ້ອງປະໄປໃສ? ຢູ່ເທິງ. ມີບ່ອນຫ້ອຍບໍ່? ໂດຍ. ປະໄວ້ບ່ອນໃສ? ປະໄວ້ ປະໄວ້ວາງ ເອົາໄວ້ຖ້ວຍ ເອົາໄວ້ບ່ວງ. ມີບ່ອນວາງບໍ່? ວາງແຖວແປ້ນນັ້ນແຫຼະ. ວາງແປ້ນເລີຍ. ໂດຍ. ເນາະ ກິນນົມ. ກິນນົມບໍ່? ອົດໃຈລໍ ອົດໃຈລໍຊັ້ນ. ເນາະ ນີ້ແຫຼະນີ້ ນ້ຳໃນກະ ນີ້ບໍ່ນ້ຳນ້ອງນະ? ໂດຍ. ຕົ້ມນ້ຳກອກມັນນັ້ນ. ໂອ້ ເອົາ ເຮັດໂລດເນາະ ຕົ້ມນ້ຳກອກແມ່ນບໍ່? ໂດຍ. ນ້ຳນ້ອງບໍ່ໄດ້ມີແມ່ນບໍ່ ນ້ຳກິນ? ມີແຕ່ນ້ຳກວດນ້ອຍ. ມີແຕ່ກວດນ້ອຍຕິ? ເຫຼືອມື້ຂຶ້ນເຮືອນ. ໂອ້ ກວດນ້ອຍເຫຼືອມື້ຂຶ້ນເຮືອນ. ໂດຍ. ຄັນກວດໃຫຍ່ບັດເອົາມາບໍ່ໄດ້ຕິ? ໂດຍ. ບໍ່ມີລົດໄປເອົາອີກເນາະ. ກໍເຊັດເສີງ. ນ້ຳກວດໃຫຍ່ນະ ບໍ່ໄດ້ໄປເອົາ. ເອົາ ກິນ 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 ກິນແລ້ວກໍນອນເນາະ. ເບິ່ງເດີ ລະວັງຫງາຍຫຼັງເດ້. ພໍດີເລີຍ ພີ່ນ້ອງ FC ມື້ນີ້ກໍໄດ້ເນາະ ມາຖາມໄຖ່ທາງນ້ອງໝາຍເພິ່ນ ດັ່ງທີ່ເຮົາອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ ໃນເລື່ອງເຮືອນຊານລານແປ້ນເນາະ. FC ເພິ່ນກໍວ່າ ບໍ່ຈິດເອີຍ ວ່າຊັ້ນ ພາວະນາໃຫ້ກັບຜູ້ຫຼັກຜູ້ໃຫຍ່ເພິ່ນ ຊົດຊ່ວຍແດ່ເດີ ວ່າຊັ້ນຫັ້ນນະ ພີ່ນ້ອງເອີຍ. ບ່າວຈິດເອງກໍຈັກຊິວ່າຈັ່ງໃດເນາະ. ເອົ້າ ມີແຕ່ວ່າເບິ່ງເອົາຕາມທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນເລີຍ ພີ່ນ້ອງເອີຍ. ວ່າອີ່ຫຍັງແດ່ ມີຫຍັງແດ່. ອັນນີ້ກໍຮູ້ສຶກວ່າໂລ່ງໂຈ້ງເນາະ ບໍ່ມີຫຍັງ ບ່ອນໄວ້ເຄື່ອງໄວ້ຂອງຫັ້ນແຫຼະ. ຄືຢູ່ໃນສວນນີ້ເນາະ. ບ່ອນເຮົານັ່ງເນາະ ບ່ອນເຮົານັ່ງມັນຍັງຢາກອັນນ່າ ແດດໆຢູ່ ພີ່ນ້ອງເອີຍ ທາງໃດ ບ່ອນເຮົາເທນະ. ເພິ່ນວ່າມີແຜນວ່າຈັ່ງໃດກໍໂຕນະ ນ້ອງຄິດວ່າຈັ່ງໃດ? ຕະກີ້ວ່າຊິເທພື້ນ ເທພື້ນ ແຕ່ວ່າບໍ່ໄດ້ຍິນຂ່າວເລີຍ ລະເວົ້າແຕ່ເຫິງພຸ້ນ. ກໍເລີຍຢູ່ເທົ່ານີ້ຊື່ໆເນາະ ແມ່ນບໍ່? ໂດຍ. ແຕ່ວ່າໃນເລື່ອງການໂຕນີ້ນີ້ຍັງບໍ່ທັນມີງົບເທື່ອບໍ່ນ້ອງ ໂຕນີ້? ພື້ນບ່ອນເຮົານັ່ງນີ້ຍັງບໍ່ມີບໍ່? ຕະກີ້ວ່າມີແລ້ວ ດຽວນີ້ມິດແລ້ວ. ເອີຍ ເນາະ ເອົາໆ ໄປລົງຫຼິ້ນ. ລົງຫຼິ້ນດົມເດີ ລົງຫຼິ້ນດົມຫັ້ນແຫຼະເນາະ. ຕິດເນາະ. ໂດຍ. ງອມໆແງມໆ ພີ່ນ້ອງເອີຍ ເນາະ. ກໍຄືວ່າຫັ້ນແຫຼະພີ່ນ້ອງ ຄັນວ່າມີງົບກໍພີ້ແຫຼະ ຮອດພີ້ແຫຼະ ປຶກສາກັນຢູ່ກັບທາງບ່າວວຽງກໍໄດ້ ວ່າຖ້າຫາກວ່ານ້ອງເພິ່ນມີງົບ ຖາມກັນຫັ້ນນະພີ່ນ້ອງເອີຍ. ຕັ້ງເສົາໄວ້ເນາະ ແລ້ວກະເທ ເຮັດບ່ອນຢູ່ຄູກິນຕ່າງ ເອົາໄວ້ເຄື່ອງໄວ້ຂອງຕ່າງຫັ້ນນະເນາະ ກໍຊິບໍ່ໄດ້ຂຶ້ນໄວ້ເທິງ. ໂດຍ. ຢູ່ເທິງດຽວນີ້ກະປະໄວ້ຕາມແປ້ນຕາມອັນນັ້ນແຫຼະເນາະ. ໂດຍ. ຖ້ວຍບ່ວງກໍປະໄວ້ເທິງເລີຍ. ໂດຍ. ເອົາ ສູ້ໄປກ່ອນເດີເນາະ. ມື້ນີ້ກໍມາອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມເນາະ. ມື້ນີ້ກໍໄດ້ຢູ່ເຮືອນນ້ອງ ຂອງນ້ອງໝາຍເພິ່ນຢູ່ ເອົາສາດທີ່ນ້ອງມາປູນັ່ງຫຼິ້ນຢູ່ກັບລູກ. ໂດຍ. ງອມໆແງມໆ ບໍ່ໄດ້ໄປທາງໃດແຫຼະພີ່ນ້ອງເອີຍ ຢູ່ເຮືອນນີ້ແຫຼະເນາະ. ຄັນຊິອອກໄປໄກກໍໄປບໍ່ໄດ້. ໂດຍ. ຄັນຊິອອກໃຫ້ລູກ ພາລູກໄປອັນນ່າ ຫາຢູ່ຫາກິນກໍໄປບໍ່ໄດ້ເນາະ ຄັນບໍ່ໄປຕອນເຊົ້າດີ. ໂດຍ. ຄາຄົນນ້ອຍ. ຕະກີ້ວ່າຊິຕັດໄມ້ມາເຮັດຮົ້ວສວນຜັກ ແຕ່ວ່າຢ້ານເຂົາເຈົ້າຮ້າຍ. ຍ້ອນວ່າໄມ້ເຂົາເຈົ້າ. ຢູ່ໃສ ເຈົ້າຊິຕັດໃສ? ຄືວ່າຊິຕັດແຖວດອນນີ້ແຫຼະ. ມັນເປັນດິນຂອງເຂົາແຫຼະ ເຂົາຊິຮ້າຍ ເພາະວ່າໄມ້ກໍເປັນເງິນເປັນຄຳຄູ່ມື້ນີ້ແຫຼະ ຊິຮ້າຍ. ກະພໍດີເລີຍພີ່ນ້ອງ FC ເນາະ ທາງບ່າວຈິດບັດເຫັນທາງຄອມເມັນເນາະ ຂອງທາງພໍ່ແມ່ພີ່ນ້ອງ FC ເພິ່ນໃຫ້ເຮັດເນາະ ແບບດຽວກັນກັບທາງສາວລຳເພັນ. ເຈົ້າເຄີຍເບິ່ງຢູ່ບໍ່ ສາວລຳເພັນຢູ່ເໜືອ? ບໍ່ເຄີຍ. ບໍ່ເຄີຍເນາະ. ສາວລຳເພັນຄົນຂະຫຍັນພີ່ນ້ອງເອີຍເນາະ ດຸໝັ່ນປູກຜັກປູກໝີ່. ຄືທາງນ້ອງນີ້ ໃນຄວາມຄິດນີ້ ຄັນຢາກເຮັດປູກຜັກປູກໝີ່ ເຈົ້າຊິປູກທາງໃດ? ວ່າຊິປູກທາງນີ້. ທາງນີ້ບໍ່? ໂດຍ. ຕໍ່ໜ້າບ້ານເດ້ນ້ອງເອີຍ. ພີ້ ພີ້ ຢູ່ຂ້າງໆພີ້ໄດ໋. ເບິດໄດ໋ ເບິດໄດ໋ ດິນຂອງນ້ອງຢູ່ທາງຮອດໃສໄດ໋? ມັນຮອມໆໜຶ່ງ. ຮອດໃສ ຮອດໃສ? ແມ່ນຫຼັກໂຕນັ້ນ. ຫຼັກໂຕນັ້ນບໍ່? ໂດຍ. ຫຼືວ່າພີ້ບໍ່? ພີ້ກໍມີສ່ວນເດ້ນີ້ເນາະ ຕໍ່ໄປຖ້າຫາກວ່າມີຮົ້ວມີແຄເນາະ. ໂດຍ. ໂຕນີ້ກໍແມ່ນຂອງເຈົ້ານີ້ເນາະ. ໂດຍ. ເນາະ FC ຫາກໃນເລື່ອງຄວາມເປັນຈິງນີ້ກະ ມັນຊິອອກປະມານເທົ່າໃດ ອັນນີ້ເບິ່ງກ່ອນເດີ. ພາອ້າຍໄປເບິ່ງດູບາດໜຶ່ງ. ມັນຮອດຄ່າໃດເກາະທີ່ນະ? FC ເພິ່ນວ່າເຮັດຄືສາວລຳເພັນເດີ ບໍ່ຈິດວ່າຊັ້ນ. ບອກທາງນ້ອງໝາຍແດ່. ນີ້ເນາະ ນີ້ເນາະ ແມ່ນບໍ່? ຄ່າຫຼັກນັ້ນແມ່ນບໍ່ນ້ອງ? ໂອ້ ບໍ່ໄດ້ປານໃດນີ້ເນາະ. ຄ່ານີ້ເດ້ພີ່ນ້ອງ ອອກມານີ້ເນາະ ແມ່ນບໍ່? ອອກມານີ້ຊື່ໆນີ້ ສ່ວນດິນແຮ່ດິນຊາຍນີ້ ເຮົາຖອກທີ່ດິນເຂົາເຈົ້ານີ້ເນາະ. ໂດຍ. ຂ້າງນີ້ຕັດໄປເນາະ ຕັດໄປ ຕັດໄປ. ຂ້າງນີ້ເປັນຈັ່ງໃດຊະໂຕນີ້ ແມ່ນຫຍັງອີກ? ນ້ຳຊົງນົມ. ຕົ້ມນ້ຳກອກແມ່ນບໍ່? ໂດຍ. ເນາະ ຈີແດ່ພີ່ນ້ອງເອີຍ ມັນມີຜູ້ຊາຍແດ່ກະແມ່ນ. ເອົາເນາະ ພີ້ແຫຼະນີ້ ຄັນອ້າຍຄິດເບິ່ງນີ້ ພີ້ແຫຼະ ໂຊນນີ້ ຫຼືວ່າຈັ່ງໃດ? ເພາະວ່າທາງໃນອະນາຄົດເຮົາບໍ່ຮູ້ເດ້ ທາງໜ້າບ້ານນີ້ ລາງເທື່ອລາງທີເຮົາເຈາະທົ່ງເຈາະທາງອອກມາເດ້ນ້ອງເນາະ. ໂດຍ. ເຈາະທົ່ງເຈາະທາງອອກມາ ເຮັດຮົ້ວເຮັດແຄແລ້ວບັດ ມັນກໍຊິໄດ້ມ້າງແດ່ ບໍ່ຈິດວ່າທາງນີ້ແຫຼະຫຼາຍກວ່າເນາະ. ເປັນຫຍັງນີ້? ເປັນຫຍັງນະ? ມາ ພີ້ໆ ມານັ່ງພີ້ເນາະ. ພຸ້ນແຫຼະພີ່ນ້ອງ ແຈພຸ້ນແຫຼະເນາະ ມີສາຍໄຫຼປ້ອນໃສ່ ຄືຂອງນ້ອງຈ້ອຍ ບໍ່ມີບັນຫາເນາະ. ເອົາເນາະ ເອົາ ນັ່ງພັກຜ່ອນກ່ອນ ຄຸຍກັນໄປຄຸຍກັນມາກໍຄິດເຫັນສາວລຳເພັນ ຜູ້ຫຼັກຜູ້ໃຫຍ່ເພິ່ນບອກຢູ່ເດ້ ອັນນັ້ນແມ່ນ FC ເພິ່ນບອກຢູ່ເດ້ເນາະ. ຍັງບໍ່ທັນເຄີຍເບິ່ງເພິ່ນແມ່ນບໍ່? ໂດຍ. ເຂົາອ່ານຢູ່ຄອມເມັນ. ເຂົາອ່ານຢູ່ບໍ່? ເຫັນຢູ່ບໍ່? ເຫັນ. ໃຜ ສາວລຳເພັນຕິ? ສາວລຳເພັນຄົນຂະຫຍັນເນາະ ກະທັງສາວລຳເພັນນີ້ເພິ່ນເປັນຄົນທີ່ວ່າປູກໝາກຫຸ່ງເນາະ ພືດຜັກຕ່າງໆເນາະ ຫຼາຍຢ່າງຫຼາຍແນວ ຖືວ່າຫຼາຍໆ ປູກໄວ້ເນາະນ້ອງເນາະ ປູກໄວ້. ແຕ່ວ່າໃນເລື່ອງຄວາມເຮັດຮົ້ວນີ້ ນ້ອງວ່າຊິເຮັດຮົ້ວແບບໃດ? ແບບພໍໄດ້ແຕ່ຂັງຜັກໄວ້ຊື່ນີ້ບໍ່? ໂດຍ. ວ່າຊິເຮັດທາງນີ້ ແຕ່ເຮັດແລ້ວ ຖາມປ້າພອນເມື່ອເຊົ້ານີ້ວ່າ ດິນເຂົາເຈົ້າ ເຂົາເຈົ້າບໍ່ໃຫ້ຕັດດອກວ່າ. ແມ່ນໆ ໂຍ ມັນຕ້ອງເປັນແບບໃດຊະເນາະ? ຕັດໄປຊະແລ້ວນ້ອງ ພຸ້ນແຫຼະ ໄມ້ເລັກໆນ້ອຍໆເຮົາພຸ້ນແຫຼະຜູ້ເນາະ ເຮັດໄດ້ຊະ ຫາເອົາແຖວພຸ້ນແຫຼະ ຜູ້ແຖວນີ້ຍັງວ່າມັນເປັນນັ້ນເຂົາເດ້ ພຸ້ນມັນເປັນປ່າກວ້າງຢູ່ນ້ອງເອີຍ ມັນບໍ່ພໍວ່າຊິຫຼຸບຍ້ອນດອກພຸ້ນ ທາງພຸ້ນໄດ໋. ທາງອ້າຍວ່າຊິບໍ່ເປັນຫຍັງດອກ ແຕ່ວ່າເຮົາຕ້ອງຍາດເວລາຕອນເຊົ້າບາດນີ້ເນາະ. ໂດຍ. ຜູ້ລູກນີ້ກະຍັງນ້ອຍຢູ່ ຫຼືວ່າເອົາໄປແບກໄມ້ແບກຕອກນຳບໍ່ເນາະ ຫຼືວ່າຈັ່ງໃດນີ້? ຕຳຫົວໄດ້ນີ້ ບໍ່ໃຫ້ເວີຍເນາະ. ຍິ້ມເສີຍລະ. ທາງນັ້ນກະດິນເຂົາຄືກັນ. ແມ່ນຢູ່ ແຕ່ມັນ ຄັນບໍ່ຂໍກ່ອນ. ບໍ່ເນາະ ເດັກໆນ້ອຍໆ ບໍ່ເປັນຫຍັງດອກຫວາ. ບໍ່ເຄີຍເຫັນເຂົາຕັດ. ບໍ່ເຄີຍເຫັນເຂົາເຈົ້າຕັດບໍ່? ໂດຍ. ແລ້ວເນາະ ບ້ານເພິ່ນບໍ່ຄືບ້ານເຮົາເນາະ. ໂດຍ. ບໍ່ຄືກັນຊັ້ນ ໂຍ. ແບບເຂົາເຈົ້າເຮັດທານເຮັດຫຍັງກະ ແບບຢູ່ທາງພຸ້ນກະເຫັນຜູ້ໜຶ່ງເຂົາຂໍເຮັດທານ ແຕ່ວ່າເຂົາຕ້ອງເອົາທານໃຫ້. ໂອ້ ຢ້ານມັນເປັນແນວນັ້ນຫຼາຍກວ່າຕິ? ໂດຍ. ຫຼືວ່າມັນຕ້ອງເປັນຮົ້ວແບບຄືນ້ອງຈ້ອຍເດີຊະເດີເນາະ ຈັ່ງບໍ່ມີຜູ້ໃດຮ້າຍເນາະ ແມ່ນບໍ່? ຮົ້ວຄືຂອງນ້ອງຈ້ອຍນີ້ ເຮົາປູກຢູ່ໃນເລີຍພີ່ນ້ອງ. ສ່ວນຫຼາຍແບບຖ້າເຮົາມີລົດໄຖ ຍັງວ່າໄປຂໍຊື້ໄມ້ສຽງໄພຫຍັງມາ. ໄປຊື້ໄມ້ສຽງໄພມາຕິ? ໂດຍ. ຊັ້ນກະ ມັນກະແມ່ນຄວາມນ້ອງເພິ່ນວ່າອີກພີ່ນ້ອງເອີຍ. ຖ້າເຮົາຕັດໂລໆເລ່ໆ ບັດເຂົາເຈົ້າຊິມາອີກ. ຍັງບໍ່ມີເງິນໃຫ້ເຂົາເຈົ້າອີກຕິ? ໂດຍ. ເນາະ ເອົາຊັ້ນ ມີແຕ່ສູ້ໆໄປກ່ອນຊັ້ນເນາະ. ເລື່ອງບ່ອນຢູ່ບ່ອນເຊົາເນາະ ບ່ອນປູກບ່ອນຝັງເພິ່ນ ຕອນນີ້ກໍຄືເຮົາເວົ້າແຫຼະເນາະ ມາຢູ່ໃໝ່ເນາະ ມາຢູ່ໃໝ່ ຍັງບໍ່ຕ່າງຫຍັງພີ່ນ້ອງເອີຍ ຍັງບໍ່ທັນໄດ້ຄືເທື່ອໃດເນາະ. ນີ້ເດ້ ໄມ້ຕອກຄອກຫຼາແຖວນີ້ເດ້ນີ້ ກົ້ນອອກເນາະ ແຖວນີ້ເນາະ. ນີ້ເດ້ ເຮົາບໍ່ໄດ້ເຮັດຫຍັງນີ້ເດ້ນ້ອງເອີຍເນາະ. ໂດຍ. ເຮົາບໍ່ໄດ້ເຮັດຫຍັງແລ້ວ ໄມ້ຫຼັກຕົວນີ້ນະອອກໂລດ. ສ່ວນຕົວນັ້ນກໍພຸ້ນແຫຼະ ເລື່ອງຮົ້ວເລື່ອງແຄເຮົາກໍພີ້ ຕໍ່ໄປມັນກໍຊິຢູ່ຂ້າງນີ້ຢູ່ແລ້ວນີ້. ເຮົາອັນນ່າໄປປູກຫັ້ນປູກນີ້ຢູ່ນີ້ ມັນວ່າຢ້ານອັນນັ້ນຊະຫັ້ນນະ. ເອົາ ເບິ່ງໄປຊັ້ນເນາະ ພໍ່ແມ່ພີ່ນ້ອງ ເບິ່ງໄປ ເບິ່ງໄປ. ຄືຊີ້ແຫຼະນີ້ ຄືໃນເລື່ອງເຮືອນຊານດ້ານແປ້ນນີ້ກະ ພາກັນມານັ່ງຢູ່ນີ້ພີ່ນ້ອງເອີຍເນາະ. ພໍ່ແມ່ພີ່ນ້ອງ FC ເພິ່ນວ່າ ໂອ້ ບ່າວຈິດເອີຍ ວ່າຊັ້ນເນາະ ນ້ອງໝາຍເນາະ ຢູ່ນຳກັນສອງແມ່ລູກ ອາໄສພໍ່ກໍອາໄສບໍ່ໄດ້ແຫຼະ ວ່າຊັ້ນຫັ້ນນະ. ແຕ່ວ່າດຽວນີ້ກໍຍັງເມົາຄ້າງຢູ່ເນາະ. ໂດຍ. ເອີ ມັນຮ້ອນມື້ນີ້ບໍ່ ອັນຕະລາຍເດ້ ມັນຮ້ອນແບບນີ້ໄດ໋ ກິນເຫຼົ້າກິນເບຍ ເມົາເຫຼົ້າເມົາເບຍແບບນີ້ ຢ້ານເດ້ເນາະ ຢ້ານມັນຮ້ອນມາ ມັນຊັອກເຮັດຈັ່ງໃດເນາະ. ເມົາຕະຫຼອດປີຕະຫຼອດແລ້ງ. ແຕ່ກີ້ນະລາວຢູ່ນຳແມ່ເນາະ ບໍ່ ຂໍອະນຸຍາດນຳເນາະ ແມ່ນບໍ່? ໂດຍ. ຢູ່ນຳແມ່ ນ້ອງກໍບໍ່ໄດ້ຄ່ອຍຢູ່ບ້ານ. ນ້ອງກໍຢູ່. ເຈົ້າເອງຫັ້ນນະ ຊ່ວງແຕ່ກີ້ຫັ້ນນະ ຊ່ວງແຕ່ກີ້ນະ. ຢູ່. ຢູ່ບໍ່? ໄປຊ່ວງໄດ້ນ້ອງນິວນີ້ແຫຼະ. ໂອ້ ເນາະ ນ້ອງນິວ ໃຫຍ່ໄວໆນີ້ເດີ ນ້ອງນິວເດີເນາະ ພໍຊິໄດ້ໃຫ້ແມ່ໄປຫາເຮັດວຽກ. ໃຫຍ່ເດ້ ໃຫຍ່ຈົນປະແມ່ໄດ້ພຸ້ນແຫຼະ ຈັ່ງໄປໄດ້ເນາະ. ໂດຍ. ບໍ່ຄືເຮົາມີພໍ່ມີແມ່ເດ້ ເຮົາແກ້ໄຂກັນ ແກ້ໄຂກັນເລັກໆນ້ອຍໆ ພໍໄດ້ອັນນ່າ ເບິ່ງລູກໃຫ້ເຮົາແດ່ເດີເນາະ ພໍອັນນ່າ ລູກໄປຫາເງິນຫາຄຳໃຫ້ມັນໄດ້ກ່ອນ ຈັ່ງຊິກັບມາ ເປັນໄຄແດ່. ນີ້ຕົວເອງໂລນໆເລີຍເດ້ນີ້ເນາະ. ໂດຍ. ຕົວເອງໂລນໆເລີຍ. ຄ່ຳແລງມາເດ້ ເປັນຈັ່ງໃດຜູ້ນ້ອຍນີ້ ໄຫ້ຢູ່ບໍ່? ບໍ່ໄດ້ໄຫ້. ເອີ ຄ່ຳແລງມາບໍ່ໄດ້ໄຫ້. ໂດຍ. ຫາ ເປັນຈັ່ງໃດ ຍາກຢູ່ບໍ່ເພິ່ນນີ້? ແຕ່ຊ່ວງໃດຊິຍາກທີ່ສຸດ? ຕື່ນນອນ. ຊ່ວງຕື່ນນອນ. ໂດຍ. ອາການ ກຳລັງນອນ ເພິ່ນຊິໄຫ້. ໂດຍ. ແຕ່ວ່າປັດຈຸບັນນີ້ເພິ່ນຢູ່ນຳແມ່ເນາະ ບໍ່ໄດ້ແອບ ບໍ່ໄດ້ຫຍັງລະວ່າ. ບໍ່ໄດ້ແອບ. ເວົ້າບໍ່ຊ່າງ ລາງເທື່ອລາງທີຊ່ຳນີ້ຍັງບໍ່ທັນໄດ້ຈັກໄດ້ຫຍັງເນາະ. ໂດຍ. ພຸ້ນ ຊ່ວງຊ່ຳໃດ ຮູ້ຈັກຈັບໄດ້ໄປເປັນ ຮູ້ຈັກຢາກໄດ້ຢາກນັ້ນຄືໝູ່ ກໍຢາກໄດ້ຂອງດິນຂອງແຊວແລ້ວເນາະ. ບໍ່ເຄີຍຊື້ໃຫ້ຂອງຫຼິ້ນ ມີແຕ່ລົດຄັນນີ້ກັບບ່າວວຽງ. ອັນນີ້ບໍ່ນີ້? ໂດຍ. ຂອງບ່າວວຽງບໍ່ຊື້ໃຫ້ນີ້? ໂດຍ ຄັນແລກ. ຄັນແລກໃນຊີວິດ. ໂດຍ. ຕາຍເນາະ ບ່າວວຽງນີ້ຮູ້ຈັກຊື້ແທ້ນີ້ເນາະ. ໃຊ່ຊິບໍ່ນີ້? ດິນເດີ ໃຫ້ບ່າວດິນນຳແດ່ເດີ ຊິບໍ່ ໂຕນີ້ ຊິບໍ່? ໜ້າຊິເປັນແບບນີ້ເນາະ ໃຫ້ດິນນຳດີກວ່ານີ້. ເອີ ບໍ່ຢາກໃຫ້ໝູ່ດິນນີ້ເນາະ. ມີແຕ່ຖ້ານ້ອງນ້ຳມາແລ້ວປ່ຽນກັນເອົາ ປ່ຽນກັນຫາ. ແມ່ນບໍ່? ໂດຍ. ນ້ອງນ້ຳ ແຕ່ເກົ່ານະນ້ອງນ້ຳເອົາຫຼານ. ໂດຍ. ສ່ວນນ້ອງເທແຫຼະບໍ່ເຄີຍເອົາຈັກເທື່ອ. ນ້ອງເທນະ ນ້ອງເທເພິ່ນຢູ່ໃສຊະເດ? ຢູ່ເຮືອນ. ຫັ້ນນະ ນ້ອງເທກໍມີຢູ່ ຄືບໍ່ມາເບິ່ງຊ່ອຍເນາະ? ນີ້ກໍຍາກແລ້ວແບບນີ້ເນາະ. ເຮັດຫຍັງໃສ່ຊຸມື້ນີ້ນ້ອງເທ? ຢູ່ລ້າໆນີ້. ບໍ່ຢາກເຮັດຫຍັງ. ໂອ້ ນັບມື້ນັບວັນ ອັນນີ້ນະ ຄືເວົ້າເດີເນາະ ຄືທາງນ້ອງໝາຍກໍໄດ້ ເຖິງຊິຍາກລູກບໍ່ຍາກລູກ ຖ້າຫາກວ່າລູກເຕົ້າໃຫຍ່ແລ້ວເນາະ. ໂດຍ. ບໍ່ໃຫ້ເວົ້າວ່າບໍ່ຢາກເຮັດຫຍັງເນາະ. ມີແຕ່ ພົມເຮົາມີເຫື່ອມີແຮງນີ້ ໃຫ້ເຮົາຊອກຫາເນາະ. ໂດຍ. ຊອກຫາວິທີວ່າເຮັດຈັ່ງໃດເງິນຄຳກຳແກ້ວເຮົາຊິໄດ້ ບໍ່ຕ້ອງວ່າໃຫ້ຖ້າໃຫ້ລໍ ຄອຍບຸນວາສະໜານີ້ບໍ່ໄດ້ເດ້. ຄັນເຮົາບໍ່ຫາມັນໃດຊິມີເນາະ ເງິນຄຳກຳແກ້ວກໍໄດ້. ໂດຍ. ຄັນເຮົາບໍ່ເຮັດແຮງກະເຕັກແຫຼະ. ຄັນເຮົາບໍ່ເຮັດແຮງຊິບໍ່ມີກິນ ແຕ່ຂະໜາດເຮັດຢູ່ປັດຈຸບັນນີ້ກໍຍັງວ່າພໍຖູໆໄຖໆເນາະ. ໂດຍ. ໄດ້ແລ້ວເນາະ ເອົາສູ້ໆໄປຫັ້ນແຫຼະ. ຄິດຫາເງິນຫາຄຳແນວໃດຫັ້ນແຫຼະ. ແຕ່ວ່າຊ່ວງນີ້ປັດຈຸບັນນີ້ຍັງບໍ່ທັນຮູ້ເທື່ອ ຍັງເອົາລູກເອົາເຕົ້າຢູ່ພີ່ນ້ອງເອີຍ ຍັງ ທຳອິດວ່າໄປສະໝັກງານແລ້ວ ວ່າຊິໄປເຮັດວຽກ. ເຈົ້າໃດ? ໂດຍ. ແຕ່ວ່າຕຸສິດບອກວ່າບໍ່ໄປກໍຢ່າ ຖ້ານ້ອງນິວໃຫຍ່ກ່ອນ. ງານຫຍັງເກາະເຈົ້າສະໝັກ? ງານປະກອບກ້ອງ. ງານປະກອບກ້ອງ. ໂດຍ. ເພິ່ນໄປສະໝັກ ເຈົ້າໄປສະໝັກຮຽບຮ້ອຍ? ໂດຍ. ແລ້ວຕຸສິດວ່າ ບໍ່ຮູ້ວ່າຜູ້ໃຫຍ່ວ່າແນວໃດ ແລ້ວວ່າບໍ່ໃຫ້ໄປກໍຢ່າ. ບໍ່ໄປ ເຂົາເຈົ້າໂທມາໃຫ້ໄປ ແລ້ວບໍ່ໄດ້ໄປ. ເຂົາເຈົ້ານະໂທມາແລ້ວເນາະ? ທາງບໍລິສັດເພິ່ນນະ. ໂດຍ. ໂທມາໃຫ້ໄປເນາະ. ໂດຍ ລາວວ່າຊິໃຫ້ນ້ອງນ້ຳເອົາ. ເວົ້າຢູ່ບໍ່ວ່າເດືອນເທົ່າໃດກໍ? ເດືອນ 3 ລ້ານ. ປັດຈຸບັນນີ້ຂຶ້ນແລ້ວເດ້ພີ່ນ້ອງເນາະ ຊ່ວງສາມີເຮັດແຕ່ກີ້ລ້ານປາຍເນາະ ດຽວນີ້ເງິນເດືອນບ້ານເຮົາມັນຂຶ້ນແລ້ວ 2-3 ລ້ານກະ 4-5,000 ບາດ ກະຊິຢູ່ໃນປະມານນີ້. ແຕ່ມັນຂຶ້ນທຸກເດືອນເງິນເດືອນ. ແມ່ນບໍ່? ໂດຍ. ເອົາ ມີແຕ່ເບິ່ງໄປກ່ອນຊະເນາະ ເບິ່ງໄປກ່ອນ ເຮັດຈັ່ງໃດຊະ ມັນ ເຮົາບໍ່ໄດ້ໄປເດ້ ມີແຕ່ເອົາເບິ່ງລູກເບິ່ງເຕົ້າກ່ອນເນາະ. ອົດທົນສູ້ໄປພີ່ນ້ອງເອີຍ ເພື່ອເຈົ້າຕົວເດັກອັນນີ້ເນາະ ຄົນຂີ້ດື້. ລົດຄັນແລກໃນຊີວິດເນາະ ໄດ້ທັງລົດຈົກ ໄດ້ທັງລົດອັນນ່າ ຈອງ ຊວນໃສ່ນີ້ເນາະ. ເອົາ ຄືຊິແນວນັ້ນແຫຼະນ້ອງເອີຍ ທາງອ້າຍເອງກະບໍ່ມີຫຍັງຫຼາຍເນາະ ມີແຕ່ເອົາຄຳເວົ້າຄຳຈາ ກຳລັງຈິດກຳລັງໃຈຂອງທາງ FC ເພິ່ນມາບອກມາກ່າວເນາະ ເພິ່ນໃຫ້ກຳລັງໃຈ ມີແຕ່ວ່າສູ້ໆຫັ້ນແຫຼະ. ເຮືອນຊານລານແປ້ນກະຄືພໍ່ແມ່ພີ່ນ້ອງ FC ເຫັນເລີຍ ຍັງບໍ່ທັນແລ້ວ ຍັງບໍ່ທັນທົ່ວເດີເນາະ ແຕ່ວ່າຊິເປັນແບບໃດສ່ວນໃດນີ້ກະເບິ່ງບັນຍາກາດໄປນຳກັນ. ຕອນນີ້ເຮົາກໍບໍ່ຈັກດອກວ່າເພິ່ນກຳລັງຈັ່ງໃດຢູ່ ເພາະວ່າແຕ່ກີ້ເຮົາກໍຄິດວ່າທາງຕຸສິດນີ້ເພິ່ນກໍໄດ້ແຈ້ງມາແລ້ວແມ່ນບໍ່? ໂດຍ. ແຕ່ວ່າພໍເພິ່ນໄດ້ແຈ້ງມາແລ້ວ ແມ່ນຄືຍັງບໍ່ໄດ້ມີການເຄື່ອນໄຫວຫຍັງເລີຍ. ໂດຍ. ແຕ່ກີ້ເພິ່ນວ່າມີງົບເບິດເລີຍແມ່ນບໍ່? ໂດຍ ເທພື້ນ ມີແຕ່ເທພື້ນຊື່ ໆ. ງົບເທພື້ນກໍມີ ຮົ້ວກໍມີ. ໂດຍ. ແຕ່ບັດນີ້ຄືຊິຍັງບໍ່ຈັກຕົວນີ້ເນາະ. ໂດຍ. ແຕ່ເອົາ ລໍຟັງເບິ່ງຊັ້ນພີ່ນ້ອງເອີຍ ຫຼືວ່າລາວ ຄືໄດ້ຍິນຂ່າວວ່າລາວຢ່າເຮັດສະພານບຸນແລ້ວບໍ່? ໂດຍ ລາວວ່າຢ່າແລ້ວ. ຢ່າແລ້ວ ບັດສ່ວນນີ້ເດ້ສະ ບາດນີ້ເນາະ ເພິ່ນວ່າຈັ່ງໃດຕົວນີ້ເນາະ ມີແຕ່ວ່າ ເອົາ ເບິ່ງໄປນຳກັນ ດຽວລໍລຸ້ນລໍຊົມໄປນຳກັນພີ່ນ້ອງເອີຍ ຕົວນີ້ກໍໄດ້ເນາະ. ຈະເປັນກະ ເອົາ ຈັກຊິເວົ້າຈັກຊິວ່າຈັ່ງໃດເນາະ ແລະ ຈົນກວ່າອັນນັ້ນເດີນ້ອງເດີ ທາງອ້າຍເອງກໍບໍ່ມີຫຍັງມາຝາກມາຕ້ອນແດ່ ດຽວມື້ໜ້າມື້ໃນພຸ້ນແຫຼະ ຕິດຂອງຕິດໄມ້ຕິດມືມາໃຫ້ ມີແຕ່ວ່າເປັນກຳລັງຈິດກຳລັງໃຈນີ້ແຫຼະ ໃຫ້ກັບນ້ອງສູ້ໆໄປກ່ອນເນາະ. ໂດຍ. ສຳຄັນຫຼັກໆເລີຍກໍເລື່ອງລູກເລື່ອງເຕົ້າແຫຼະ ໃຫ້ລ້ຽງໃຫຍ່ໄວໆ ຫາເງິນໃຫ້ຄຳ ເຮັດວຽກເຮັດງານມັນຈັ່ງສະດວກສະບາຍເນາະ ມັນຈັ່ງບໍ່ຍາກແບບນີ້ຫັ້ນນະນ້ອງເອີຍ. ໂດຍ. ເອົາ ສູ້ໆນ້ອງເອີຍເນາະ ມາ ເອົາ ສະບາຍດີ ສະບາຍດີ ຢູ່ດີມີແຮງ ສຸກກາຍສະບາຍໃຈ ຂໍໃຫ້ຄວາມຝັນເປັນຈິງເນາະ ເນາະ. ເອົາ ພີ່ນ້ອງເອີຍ ກະຊິຢູ່ໃນຂັ້ນຕອນນີ້ ຈຸດນີ້ແຫຼະ ຕົວນີ້ກະນີ້ແຫຼະ ຄຳເກາະອອກນີ້ ບໍ່ຈິດວ່ານີ້ແຫຼະ ພີ່ນ້ອງເອີຍ ເກາະມານີ້ເນາະ ເກາະມານີ້ ເກາະມານີ້ ນີ້ ທາງນີ້ຂໍເປັນເທຊະ ພີ່ນ້ອງເອີຍ ເທຕໍ່ຈາກຕົວນັ້ນເນາະ. ຫຼັງຈາກວ່າເນາະ ອັນນີ້ຄືໃນຄວາມຄິດຂອງບ່າວຈິດເດີເນາະ ຄວາມຄິດຂອງທາງຜູ້ຫຼັກຜູ້ໃຫຍ່ເພິ່ນກະແລ້ວແຕ່ເພິ່ນເນາະ ເພິ່ນບອກມາແບບໃດກໍຈັດໃຫ້ແບບນັ້ນ ແຕ່ວ່າຢູ່ໃນລັກສະນະທີ່ບ່າວຈິດຄິດໄວ້ນີ້ຄືຊິປະມານນີ້ເນາະ. ຕົວນີ້ນະເທເບິດເລີຍເນາະ ຕົວນີ້ເທເບິດເລີຍ ຫຼັງຈາກວ່າເທທາງເທິງນີ້ກະເກາະອອກມາສຸດເຮືອນເລີຍຕົວນີ້ເນາະ. ບັດທີນີ້ເນາະ ພໍ່ແມ່ພີ່ນ້ອງເອີຍ ທາງນີ້ເນາະ ຂໍໃຫ້ເປັນບ່ອນໄວ້ຖ້ວຍໃບບ່ວງເນາະ ເຮົາກະຊິມີກໍ່ຂຶ້ນນຳແດ່. ໃນເລື່ອງການກໍ່ນີ້ ທັງພໍ່ແມ່ພີ່ນ້ອງ FC ເນາະ ມີຄວາມຄິດເຫັນຈັ່ງໃດ ຫຼືວ່າເຮົາກໍ່ຈາກຕົວນີ້ມາເນາະ ກໍ່ຈາກຕົວນີ້ມາ ຫຼືວ່າກໍ່ຕົວນີ້ມາອີກເນາະ ກໍ່ຕົວນີ້ມາອີກ ອັດແບບໃດກະລໍເບິ່ງ ແລ້ວກະບ່ອນໄວ້ຕູ້ເຄື່ອງຂອງເອົາໄປແບບນີ້ຊະ ພໍ່ແມ່ພີ່ນ້ອງເອີຍ. ສ່ວນຕົວນີ້ກະປ່ອຍໄວ້ບ່ອນນັ່ງຮົ່ມເຢັນ ໂອ້ຍ ຄັກປານຫຍັງເນາະ. ເອົ້າ FC ເອີຍ ລໍເບິ່ງລໍຊົມໄປນຳກັນເດີພີ່ນ້ອງເດີເນາະ ເປັນກຳລັງໃຈໃຫ້ ຫຼືວ່າທັງພໍ່ແມ່ພີ່ນ້ອງ FC ເພິ່ນຢາກຈະຊ່ວຍນ້ອງໝາຍເລື່ອງແບບໃດ ຈັ່ງໃດກໍຕາມແຕ່ ບ່າວຈິດເອງເປັນສະພານບຸນໃຫ້ໄດ້ຕະຫຼອດເວລາເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ. ໂອເຄ ພີ່ນ້ອງເອີຍ.